ສະບາຍດີທຸກຄົນ ສະບາຍດີເດີ. ມື້ນີ້ຊິພາທຸກຄົນມາເຮັດລົງທະບຽນໂຊຊຽວທາກໃໝ່ເນາະ. ຜູ້ໃດທີ່ແບບຍັງບໍ່ເຂົ້າໃຈ ຫຼືວ່າເບິ່ງແບບຍັງເຮັດບໍ່ເປັນນະ ໃຫ້ເບິ່ງວິດີໂອນີ້ຊ້ຳໆກ່ອນເນາະ. ບໍ່ຟ້າວຖາມ ໃຫ້ເບິ່ງໃຫ້ຈົບກ່ອນ. ຖ້າວ່າຍັງບໍ່ເຂົ້າໃຈ ໃຫ້ເບິ່ງອີກຮອບໜຶ່ງເນາະ. ເພາະວ່າຫຼາຍຄົນເວລາເຮັດວິດີໂອໃຫ້ແລ້ວ ເບິ່ງຍັງບໍ່ສຸດແລ້ວມາຖາມ ເບິ່ງຍັງບໍ່ສຸດແລ້ວມາຖາມຫັ້ນນະ. ຢາກໃຫ້ເບິ່ງໃຫ້ຈົບ ແລ້ວເບິ່ງສອງເທື່ອ ສາມເທື່ອຈົນເຂົ້າໃຈ. ຖ້າບໍ່ເຂົ້າໃຈແທ້ໆ ຈຶ່ງຖາມກໍໄດ້ເນາະ, ແຕ່ວ່າຢາກໃຫ້ເບິ່ງກ່ອນເນາະ. ຫຼັງຈາກເຮົາເປີດຂຶ້ນມາ ໜ້າຕາອັນທີ່ເພິ່ນໃຫ້ເຮົາລົງກໍຈະປະມານນີ້ເນາະ. ເຮົາກໍກົດເຂົ້າບ່ອນສີຂຽວນີ້ ລົງທະບຽນທາກໃໝ່ນີ້ເນາະ, ກົດເຂົ້າໄປເນາະ. ກົດເຂົ້າໄປກໍຈະຂຶ້ນມາເປັນແບບນີ້ແມ່ນບໍ່ທຸກຄົນ? ຈະຂຶ້ນມາເປັນຈາຢາເນາະ. ແລ້ວໃຫ້ທຸກຄົນອ່ານໃຫ້ລະອຽດເດີເນາະ ອັນນີ້ເນາະ, ອ່ານໃຫ້ລະອຽດວ່າບໍລິສັດຈາຢານີ້ ເພິ່ນເຮັດການຕະຫຼາດແບບໃດເນາະ. ຫຼັງຈາກອ່ານລຽບຮ້ອຍແລ້ວເນາະ ໃຫ້ເຮົາກົດບ່ອນຄຳວ່າທາກນີ້ນະ. ຢູ່ລຸ່ມເນາະ ມັນຈະມີປຸ່ມເຮືອນ ປຸ່ມທາກນີ້ນະ, ໂຮມ ແລ້ວກໍທາກ ແລ້ວກໍຊັອບເນາະ ແລ້ວກໍ MCN ເນາະ ແລ້ວກໍແບັກສະເຕຈນີ້ເນາະ ຢູ່ລຸ່ມນີ້ຫັ້ນນະ. ສະນັ້ນເຮົາກົດລົງທະບຽນ ເຮົາກົດບ່ອນທາກນີ້ເດີ, ກົດລົງທະບຽນທາກນີ້ເນາະ. ແລ້ວກໍຈະຂຶ້ນມາແບບນີ້ແມ່ນບໍ່? ຫຼັງຈາກເຮົາຂຶ້ນມາແບບນີ້ແລ້ວເນາະ ໃຫ້ເຮົາກົດລົງທະບຽນເນາະ. ອັນນີ້ມັນຈະເປັນໜ້າຕ່າງຂອງເຮົາເນາະ ທີ່ວ່າເຮົາລົງທະບຽນໄປແລ້ວຫັ້ນນະ. ຖ້າຜູ້ໃດທີ່ວ່າມັນກົດຂຶ້ນມາແລ້ວມັນຟ້ອງວ່າໃຫ້ໃສ່ລະຫັດຫັ້ນເນາະ, ໜຶ່ງ ຄືໃສ່ອີເມວທີ່ຕົວເອງສະໝັກຊີເລັກຊັນຫັ້ນເນາະ, ສອງ ແມ່ນໃສ່ລະຫັດທີ່ເຮົາລັອກອິນເຂົ້າຊີເລັກຊັນຫັ້ນແຫຼະເນາະ. ອີເມວ ແລະ ລະຫັດຊີເລັກຊັນຫັ້ນເດີທຸກຄົນເດີ, ບໍ່ຈຳເປັນຕ້ອງໄປ ບາງຄົນໄປກົດລືມລະຫັດນັ້ນນີ້ເນາະ, ທີ່ຈິງບໍ່ແມ່ນອັນນັ້ນເນາະ. ໃຫ້ກົດເລກລະຫັດຊີເລັກຊັນຕົວເອງຫັ້ນ ທີ່ວ່າຕົວເອງຕັ້ງເມວກັບລະຫັດຫັ້ນນະ ພ້ອມກັນຫັ້ນນະ, ກົດເຂົ້າຫັ້ນເນາະ. ຫຼັງຈາກນັ້ນເຮົາກໍມາລົງທະບຽນເນາະ, ລົງທະບຽນໂດຍກົດຢູ່ບ່ອນລົງທະບຽນນີ້ນະ, ບ່ອນໝາຍຕິກສອງຕິກນີ້ນະເນາະ, ກົດເຂົ້າໄປເນາະ. ແລ້ວກໍຈະຂຶ້ນມາໃຫ້ເປັນແບບນີ້ແມ່ນບໍ່? ໃຫ້ເຮົາລົງທະບຽນແມ່ນບໍ່? ແຕ່ວ່າອັນນີ້ມັນເປັນທີ່ວ່າໃຫ້ເຮົາອັນ ມັນປັ່ນ ມັນລໍດູຜົນຢູ່ເນາະ. ແຕ່ວ່າຈະມາສອນທຸກຄົນຄືໃຫ້ກົດເຂົ້າໄປບ່ອນລິງ ບ່ອນອັບເດດນີ້ເນາະ. ນີ້ນະແມ່ນໃຫ້ເອົາລິງເຟສບຸກຕົວເອງມາໃສ່ເດີທຸກຄົນເດີ. ນີ້ນະ ບ່ອນກະລຸນາວາງລິງຂອງຕົວເອງເນາະ. ເຮົາກໍໄປເຟສບຸກຕົວເອງເນາະ, ໄປເຟສບຸກຕົວເອງເນາະ. ຜູ້ໃດທີ່ແບບຍັງບໍ່ຮູ້ວ່າອັນຈະເຂົ້າເຟສບຸກຕົວເອງເນາະ ໃຫ້ ອັນນີ້ເປັນໜ້າຕາເຟສບຸກເຮົາເນາະ, ໃຫ້ເຮົາກົດເຂົ້າບ່ອນສາມຂີດຢູ່ເບື້ອງຂວາມືເນາະ ແລ້ວກົດເຂົ້າຊື່ຕົວເອງເນາະ. ກົດເຂົ້າຊື່ຕົວເອງ ແລ້ວກົດຢູ່ບ່ອນສາມຈ້ຳນີ້ນະ ລົງໂຄສະນານີ້ນະເນາະ, ແລ້ວເລື່ອນລົງຈະໄດ້ລິງເນາະ, ລິງ ຄັດລອກລິງນີ້ນະ. ອັນນີ້ຈະແມ່ນຄັດລອກລິງຕົວເອງເນາະ, ແລ້ວໃຫ້ກັບມາໜ້ານີ້ເນາະ ແລ້ວກໍມາວາງລິງຕົວເອງໃສ່ເນາະ. ຫຼັງຈາກວາງລິງເຟສບຸກແລ້ວເນາະ ເລືອກອັນນີ້ນະ, ເລືອກແມ່ນເລືອກ ຄືອາຈານປອມໆ. ທີ່ຈິງນະທຸກຄົນ ຈະກັບໄປບາດໜຶ່ງອີກເນາະ. ທີ່ຈິງນະ ໂອ້ຍ ທີ່ຈິງຖ້າເຮົາລົງທະບຽນທາກນະ ບ່ອນໃຫ້ດາວໂຫຼດນີ້ນະ ບ່ອນທີ່ວ່າອັນເພິ່ນ ວິທີເພິ່ນບອກນະນີ້ ໝາຍເຫດດາວໂຫຼດໄລ ວິທີການດູຜູ້ຕິດຕາມນະນີ້ ມັນເຂົ້າຢູ່ນີ້ເນາະ ບ່ອນອັນນັ້ນນະ ເຫັນບໍ່? ວິທີເພິ່ນເນາະ ຢູ່ນີ້ເດ້ ມັນຈະເປັນໄຟລ໌ເອກະສານທີ່ວ່າເພິ່ນອັນເຮັດວິທີໃຫ້ເຮົາຫັ້ນນະ. ສະນັ້ນເນາະ ຫຼັງຈາກເບິ່ງວິທີນີ້ ຫຼືວ່າເບິ່ງວິດີໂອນີ້ໃຫ້ຈົບເນາະ ແລ້ວເຮົາກໍມາກົດນີ້ເນາະ ວາງລິງ ວາງລິງຕົວເອງປຶບ ຢູ່ນີ້ເພິ່ນໃຫ້ກະລຸນາກອບຮູບເນາະ ເພາະວ່າເຮົາໄປເບິ່ງຕົວນັ້ນມາແລ້ວ. ເຮົາມາເຂົ້າເຟສບຸກຕົວເອງບາດນີ້ນະ ເຂົ້າເຟສບຸກຕົວເອງເນາະ. ຖ້າເປັນພາສາອັງກິດແມ່ນເຮັດຕາມໄຟລ໌ຫັ້ນເລີຍ, ຖ້າເປັນພາສາໄທເນາະ ໃຫ້ເບິ່ງແດັຊບອດມືຖືອາຊີບນີ້ເນາະ, ກົດເຂົ້າໄປນີ້ເນາະ ກົດເຂົ້າໄປນີ້ເນາະ ແລ້ວມັນຈະເປັນໜ້າຕາແບບນີ້. ໃຫ້ເຂົ້າບ່ອນຂໍ້ມູນເຊີງເລິກນີ້ເນາະ, ກົດເຂົ້າໄປ ຂໍ້ມູນເຊີງເລິກເນາະ ມັນຈະເຫັນຜູ້ຕິດຕາມເຮົາເນາະ ຜູ້ຕິດຕາມແມ່ນບໍ່? ອັນນີ້ຜູ້ຕິດຕາມທັງໝົດ ເຫັນບໍ່? ເນື້ອຫາ ນີ້ ເຂົ້າໄປນີ້ເນາະ. ອາຍຸຈັກປີຫາຈັກປີ ຜູ້ຕິດຕາມເຮົາເທົ່າໃດ ຜູ້ຊາຍເທົ່າໃດ ຜູ້ຍິງເທົ່າໃດເນາະ ແລະ ປົກກຳນົດອາຍຸເທົ່າໃດຊີ້ນະ ເຫັນບໍ່?